ມື້ນີ້ແພນຈະມາສອນວິທີການແຕ່ງໜ້າ ແຕ່ງ everyday look ແບບໃດທີ່ເບິ່ງຄືທຳມະດາແຕ່ບໍ່ທຳມະດາເນາະ. ມື້ນີ້ແພນຈະເນັ້ນເລື່ອງຂອງການແຕ່ງຕາໃຫ້ແອບແບ້ວ ແບບຊີ້ເນາະ, ຕາແອບແບ້ວຄົມໂຕ ແກ້ມອົມຊ່ຳ ແລ້ວກະມີ glitter ພຸ້ງໆໜ້ອຍໜຶ່ງເນາະ, ແລ້ວກະເນັ້ນຂອງເປັນປາກຈະເປັນເຊັກຊີເບົາໆເນາະ, ເອີ້ນໄດ້ວ່າບໍ່ເວີຈົນເກີນໄປ ແຕ່ວ່າກະເບິ່ງມີອີ່ຫຍັງຢູ່ແບບຊີ້ຫັ້ນນະ. ຢາກຮູ້ກັນແລ້ວບໍ່? ຖ້າຢາກຮູ້ ເຮົາໄປເບິ່ງວິທີແຕ່ງໜ້າກັນເລີຍວ່າມັນຍາກງ່າຍສ່ຳໃດ. ໄປກັນເລີຍ. ມາເລີ່ມກັນເລີຍເນາະ. ແມ່ຄ້າທາຄຣີມບຳລຸງ ແລ້ວກະໃສ່ຄອນແທັກເລນ ທາລິບມັນຮຽບຮ້ອຍແລ້ວເດີ້. ຂັ້ນຕອນຕໍ່ໄປກະຄືຈະເປັນຂັ້ນຕອນທາໄພຣເມີ ເຊິ່ງແມ່ຄ້າໃຊ້ຍີ່ຫໍ້ນີ້ເນາະ, ໃຊ້ຍີ່ຫໍ້ນີ້ ບໍ່ຈື່ຊື່ຄັກ. ໂອເຄ ທາເຂົ້າໃຫ້ທົ່ວໃບໜ້າເລີຍເນາະ, ເກ່ຍເບົາໆໃຫ້ທົ່ວໃບໜ້າ. ຕໍ່ມາເຮົາຈະເປັນຄຣີມຮອງພື້ນຍີ່ຫໍ້ເຄດເບີ 3 ເປັນສີທີ່ເໝາະກັບຄົນຜິວສອງສີຄືແມ່ຄ້າເນາະ. ເກ່ຍລົງໃຫ້ທົ່ວໃບໜ້າເຊັ່ນດຽວກັນເນາະ, ຄ່ອຍໆຕົບເນາະ, ຕົບໃຫ້ນຽນລະອຽດທົ່ວໃບໜ້າ. ໂອເຄ ຫຼັງຈາກນັ້ນກໍເພີ່ມມິຕິໃບໜ້າດ້ວຍການທາຄອນຊີລເລີ ເລີ່ມຈາກສີແຈ້ງເດີ້. ທາກ້ອງຕາເປັນຮູບຕົວ V ສັນດັງ ກ້ອງຄາງເປັນຮູບຕົວ V ເຊັ່ນດຽວກັນເດີ້ ແລ້ວກະຢ່າລືມໜ້າຜາກເນາະ ເພື່ອໃຫ້ໜ້າຜາກເຮົາມີມິຕິຫຼາຍຂຶ້ນ. ເຕີມໜົກແກ້ມອີກເລັກນ້ອຍ. ຫຼັງຈາກນັ້ນກະເກ່ຍເນາະ, ເກ່ຍໃຫ້ມັນລົງເຂົ້າກັບເນື້ອຄຣີມຮອງພື້ນໂຕເກົ່າທີ່ເຮົາໃສ່ ຫຼືວ່າເຮັດໃຫ້ມັນນຽນເນາະ. ຕໍ່ມາກະຄືຄອນຊີລເລີສີເຂັ້ມ ເພື່ອເສີມມິຕິໃຫ້ດັງ, ໃຫ້ເບິ່ງເຮົາດັງໂມຂຶ້ນເນາະ, ດັງມີສັນຫຼາຍຂຶ້ນ. ເຮົາຈະເນັ້ນເປັນຈຸດດັງ, ກ້ອງສົບໜ້ອຍໜຶ່ງ ແລ້ວກະກ້ອງຄາງ ກາມເດີ້, ທາໄລ່ລົງມາເລີຍເນາະ, ເຊື່ອມຕໍ່ກັນມາເລີຍ. ແລ້ວກະແກ້ມ, ແກ້ມນີ້ເຮັດປາກຈູໜ້ອຍໜຶ່ງເດີ້, ແຕ້ມຕາມແມ່ຄ້າເລີຍ. ແລ້ວກະໄລ່ຜົມໜ້ອຍໜຶ່ງ ເພື່ອສ້າງໂຄງໜ້າໃຫ້ມັນເບິ່ງແບບມີມິຕິຫຼາຍຂຶ້ນ. ຫຼັງຈາກນັ້ນກະເກ່ຍເນາະ, ເກ່ຍເບົາໆ ໃຈເຢັນໆ ຄ່ອຍໆເກ່ຍ ແລ້ວມັນກະຈະຄ່ອຍໆແບບລະອຽດນຽນເຂົ້າກັບໃບໜ້າເຮົາເອງ. ຮຽບຮ້ອຍ, ເລີ່ມມີມິຕິຫຼາຍຂຶ້ນ ເຫັນບໍ່ເນາະ. ອັນນີ້ກ່ອນລົງແປ້ງມັນຈະເຫັນແບບແຈ້ງເນາະ. ຫຼັງຈາກນັ້ນຂັ້ນຕອນຕໍ່ມາແມ່ຄ້າຈະມັກໃສ່ເປັນລິບເນາະ, ອັນນີ້ເປັນລິບມັດ ຊື້ຢູ່ຕະຫຼາດເນາະ ປະມານ 100 ປາຍບາດນີ້ແຫຼະ. ທາລົງໄປໃນໂໜກແກ້ມ. ເຫດຜົນທີ່ໃຊ້ລິບເພາະວ່າມັນຕິດທົນທັງມື້ເລີຍ ແຖມລາຄາຖືກອີກເນາະ. ແຕະໆເຂົ້າໄປແລ້ວກະເກ່ຍເນາະ, ແທັບໆໆໆແບບຊີ້, ແທັບອ້ອມໆເປັນວົງມົນເດີ້. ແທັບໄປແທັບໄປແລ້ວມັນຈະນຽນລົງຜິວເຮົາເອງເນາະ. ເຕີມຢູ່ຈຸດກ້ອງຄາງໜ້ອຍໜຶ່ງ ແລ້ວກະຕາເນາະ, ເປືອກຕາທັງສອງຂ້າງ. ແມ່ຄ້າຈະມັກເຕີມຢູ່ເປືອກຕາ, ກ້ອງຄາງ, ປາຍດັງ ແລ້ວກະໜ້າຜາກ. ແຕ່ວ່າໂຕໜ້າຜາກກັບປາຍດັງບໍ່ຕ້ອງເນັ້ນຫຼາຍເດີ້, ເອົາໜ້ອຍໆພໍ, ດຽວມັນຊິແບບເດັ່ນຈົນເກີນໄປເນາະ. ຄ່ອຍໆແທັບໃຫ້ມັນລົງ. ຕໍ່ມາກະຄືລົງແປ້ງຝຸ່ນ, ອັນນີ້ຂາດບໍ່ໄດ້ເລີຍເນາະ ສຳລັບທ່ານໃດທີ່ແບບ ຄັນແຕ່ງໜ້າໜານີ້ຍິ່ງຕ້ອງການແປ້ງຝຸ່ນ. ແປ້ງຝຸ່ນຈະຊ່ວຍໃຫ້ແບບໜ້າເຮົາຮູ້ສຶກລະມຸນຂຶ້ນເດີ້. ແຕ່ວ່າແປ້ງຝຸ່ນສ່ວນໃຫຍ່ແລ້ວຈະບໍ່ມີສີ, ສະນັ້ນແບບເຮົາແທັບໆໆເຂົ້າໄປໂລດເນາະ, ແລ້ວກະເກັບລາຍລະອຽດດ້ວຍແປງ, ກະຄືເກັບລາຍລະອຽດຕື່ມດ້ວຍບຣັຊ. ໂອເຄ ຕໍ່ມາກະຄືແປ້ງພັບນັ້ນເອງເນາະ, ແປ້ງພັບແມ່ຄ້າໃຊ້ຂອງ CA ເດີ້ເນາະ. ເຮົາກະຈະມາຕົບລົງເບົາໆ, ບໍ່ຕ້ອງເອົາຫຼາຍເດີ້, ເອົາບາງໆເນາະ, ຕົບໆໆເຂົ້າໄປເພື່ອໃຫ້ໝັ້ນໃຈວ່າໂອເຄ ໜ້າເຮົາມັນແໜ້ນເນາະ. ຕໍ່ມາກະຄືຮອດຂັ້ນຕອນແຕ່ງຕາ, ແມ່ຄ້າຈະເລືອກເປັນສີຕັບໝູອ່ອນໆແຈ້ງໆເນາະ. ໃຊ້ແປງເອົາໃຫຍ່ໜ້ອຍໜຶ່ງເດີ້, ເຫັນບໍ່? ປັດລົງຢູ່ເປືອກຕາ, ປັດເບົາໆ ປັດເບົາໆ. ຕໍ່ມາກະສີເຂັ້ມຂຶ້ນມາລະດັບໜຶ່ງເດີ້, ສີເຂັ້ມຂຶ້ນມາລະດັບໜຶ່ງ. ໃຊ້ແປງໂຕດຽວກັນເນາະ, ທາເລີ່ມຈາກຫາງຕາເນາະ, ໝູນວົນໄປຕາມທີ່ແມ່ຄ້າເຮັດເລີຍເດີ້. ແນະນຳບໍ່ຕ້ອງໃສ່ແໜ້ນນະ. ຕໍ່ມາກະສີເຂັ້ມກວ່າເກົ່າ, ແຕ່ໃຊ້ແປງນ້ອຍກວ່າເກົ່າເນາະ, ຈ້ຳລົງທີ່ຫາງຕາແລ້ວເນາະ, ໝູນແບບຊີ້ເລີຍເນາະ, ຈ້ຳແລ້ວໝູນຄືນແບບນີ້, ເຫັນບໍ່? ຈະເຮັດໃຫ້ຕາເຮົາມີມິຕິຫຼາຍຂຶ້ນ. ໃຊ້ສີດຽວກັນ, ແປງໂຕນ້ອຍເຊັ່ນດຽວກັນ, ລົງຢູ່ທີ່ຫາງຕາຊັ້ນລຸ່ມ ເພື່ອເພີ່ມຄວາມແບບຟຸ້ງ ຄວາມລະມຸນໃຫ້ຕາເຮົາເນາະ. ຕໍ່ມາເອົາສີທີ່ແຈ້ງ ເປັນສີແບບເປັນຄຣີມອ່ອນໆເດີ້, ໃຊ້ແປງໃຫຍ່ຂຶ້ນເນາະ, ຕົບ ຫຼືວ່າໃຊ້ນິ້ວກະໄດ້ເດີ້, ຕົບຢູ່ກ້ອງຄິ້ວໜ້ອຍໜຶ່ງເພື່ອເພີ່ມມິຕິໃຫ້ຕາເຮົາ. ຢ່າລືມໃສ່ເປືອກຕາລຸ່ມເນາະ, ໃຫ້ມັນມີ dolly eye ແຕ່ທີ່ຈິງແມ່ຄ້າມີຢູ່ແລ້ວ ໃຫຍ່ອີກເນາະ dolly eye ໃສ່ຫົວຕາອີກ. ຢ່າລືມເດັດຂາດ, ມັນຈະເພີ່ມຄວາມແບບ ມຸ້ງມິ້ງໃຫ້ຕາເນາະທ່ານຍິງ. ໃສ່ເປືອກຕາ ເຮັດໃຫ້ຊັ້ນຕາເຮົາເບິ່ງເດັ່ນຂຶ້ນ ເວລາແຕ້ມອາຍລາຍເນີບໍ ຕິດຂົນຕາຈະເຮັດໃຫ້ມັນມີແບບຄວາມວາວເນາະ. ແລ້ວກະປັດແກ້ມນະຄະ ເລືອກສີອ່ອນໜ້ອຍໜຶ່ງເດີແກ້ມນະ. ຕໍ່ມາກໍຄືປັດວິງໆໃຫ້ແກ້ມເຮົາ ໂຕນີ້ຈະເປັນສີແບບສີໄຂ່ປະສົມທອງຄຳ ມັກແຮງ ປຶ້ມແຮງສີນີ້. ເວລາໄຮໄລເຮົາກໍໄຮໄລບ່ອນໂໜກແກ້ມເນາະ ພະຍາຍາມເນັ້ນຈຸດທີ່ແບບວ່າເຮົາລົງສີຂາວລົງໄປ ສ່ວນຫຼາຍກໍແມ່ນປາຍດັງ ໂໜກແກ້ມ ຄາງເນາະ ໜ້າຜາກ ລົງໄປເລື້ອຍໆເລີຍ ລົງໃຫ້ມັນຈົນເຮົາພໍໃຈ. ຕໍ່ມາກໍຄືທາອິນໄລເນີເນາະ ທາອິນໄລເນີ ຫຼາຍໆຄົນອາດຈະຍັງບໍ່ລຶ້ງການທາອິນໄລເນີ ແຕ່ວ່າແມ່ຄ້ານີ້ທາປະຈຳແລ້ວເນາະ. ເຮົາກໍພະຍາຍາມທາຊິດໆຂົນຕາເນາະ ແຕ້ມຄິ້ວ ບໍ່ແມ່ນ ມັນຄືກັນ. ມາທາອາຍໄລເນີກັນ. ອາຍໄລເນີນີ້ທາເລີ່ມຈາກເຄິ່ງຕາມາຈະດີກວ່າເນາະ. ອັນນີ້ແລ້ວແຕ່ຄົນຖະໜັດນະ ແຕ່ແມ່ຄ້າຄິດວ່າຖ້າເຮົາເລີ່ມຈາກເຄິ່ງຕາມາ ມັນຈະເຮັດໃຫ້ເຮົາແບບຄອນໂທຣເສັ້ນມັນໄດ້ງ່າຍກວ່າເນາະ. ເພາະວ່າຫົວຕາເຮົາຕ້ອງທາບາງທີ່ສຸດ ເຮົາບໍ່ຕ້ອງທາໃຫຍ່ ຈະມາໃຫຍ່ຢູ່ທີ່ຫາງຕາແທນ. ໂອ້ໂຫ ບອກເລີຍວ່າການທາອາຍໄລເນີເປັນສິ່ງທີ່ແມ່ຄ້າບໍ່ຄ່ອຍຖະໜັດເນາະ ແຕ່ມັກທາເນາະ ມັກທາ. ທາແລ້ວທັງສອງຂ້າງແລ້ວ ແມ່ຄ້າເຕີມຫາງຕາທາງລຸ່ມໜ້ອຍໜຶ່ງເນາະ. ຕໍ່ມາເປັນຂັ້ນຕອນຄິ້ວ. ການຂຽນຄິ້ວກໍເປັນການຍາກບໍ່ແພ້ການຂຽນອາຍໄລເນີເລີຍ ບອກເລີຍເນາະ. ວິທີຂຽນສຳລັບມືໃໝ່ກໍຄືເລີ່ມຈາກກ້ອງຄິ້ວທາງລຸ່ມກ່ອນ ເຮົາສ້າງໂຄງທາງລຸ່ມເນາະ ເລີ່ມຈາກເກືອບໂຄົນຄິ້ວມາ ໂຄນຄິ້ວທາງລຸ່ມ ແລ້ວກະເລີ່ມຈາກໂຄນຄິ້ວທາງເທິງມາ ສ້າງໂຄງກ່ອນເນາະ ສ້າງໂຄງໃຫ້ມັນແບບໄດ້ເຊບທີ່ເຮົາຕ້ອງການ. ຕ້ອງໃຈເຢັນໜ້ອຍໜຶ່ງເນາະ ພະຍາຍາມຫົວຄິ້ວບໍ່ຕ້ອງຂຽນເຂັ້ມຫຼາຍ ເຮົາຈະເຂັ້ມຢູ່ທີ່ຫາງຄິ້ວ ແຕ່ວ່າຫົວຄິ້ວເຮົາຈະເຮັດແບບອ່ອນໆໄວ້. ຕໍ່ມາເຮົາກໍຈະເພີ່ມຄວາມລະມຸນໃຫ້ຄິ້ວເຮົາ ກໍຄືເຕີມຝຸ່ນ ເຕີມຝຸ່ນລົງໄປໜ້ອຍໜຶ່ງເນາະ ໃຊ້ສີດຽວກັນກັບສໍຂຽນຄິ້ວເດີ. ຄ່ອຍໆແຕ້ມລົງໄປ ຄິ້ວຄືມົງກຸດຂອງໃບໜ້າແທ້ໆ. ຮຽບຮ້ອຍແລ້ວ ມາ ຕັດຂົນຕາກັນ ຕັດຂົນຕາ. ມື້ນີ້ແມ່ຄ້າຈະບໍ່ຕິດຂົນຕາເດີ ເພາະວ່າແຕ່ງໜ້າກາງເວັນ ດຽວຈະແຕ່ງໜ້າໄປຂາຍເຄື່ອງເລີຍ ກໍເລີຍເນັ້ນດັດຂົນຕາເອົາ ແລ້ວກໍຈະທາມາສຄາຣາເອົາ. ຂົນຕາທາງລຸ່ມແມ່ຄ້າຍາວເວີ. ໂອເຄ ມາ ໂຕນີ້ຈະຊ່ວຍໃຫ້ຂົນຕາເຮົາແບບໜາຂຶ້ນເນາະ. ໂຕນີ້ຈະບໍ່ມີສີເດີ ແຕ່ມັນຈະເພີ່ມຄວາມໜາຄວາມຍາວໃຫ້ຂົນຕາ. ມື້ໃດທີ່ເຮົາບໍ່ຢາກຕິດຂົນຕາ ເຮົາກໍໃຊ້ໂຕນີ້ແທນ. ຕໍ່ມາເຮົາກໍມາປັດມາສຄາຣາ ປັດຕາມປົກກະຕິຫັ້ນແຫຼະເນາະ ປັດໄດ້ເລື້ອຍໆ. ໂອເຄ ຂົນຕາລຸ່ມກໍຢ່າລືມ ຂົນຕາລຸ່ມກໍໃຊ້ມາສຄາຣາ ທີ່ຈິງໃຊ້ຕົວດຽວກັນກໍໄດ້ເດີ ແຕ່ວ່າແມ່ຄ້າມີສອງອັນກໍເລີຍແຍກ. ຕໍ່ມາກໍຈະມາທາສີລິບແລ້ວ. ວ້າວ ສີລິບມື້ນີ້ກະຈະອອກແບບພີດໆ ບົວໆ ໜ້ອຍໜຶ່ງເດີ ແມ່ຄ້າຈະເຕີມສີແດງທາງໃນກ່ອນ ແລ້ວກໍຈະລົງສີສົ້ມກ່ອນເນາະ ລົງສີສົ້ມ. ເອີ້ນໄດ້ວ່າພາເລັດດຽວນະ ຄຸ້ມສຸດໆເລີຍ ລາຄາບໍ່ແພງອີກ ຊື້ຢູ່ຕະຫຼາດນັດ. ແມ່ຄ້າຈະບໍ່ເນັ້ນຂອບປາກທາງເທິງເນາະ ເພາະວ່າມື້ນີ້ເຮົາຈະບໍ່ໄດ້ແບບເປັນສາຍຟໍ ເຮົາຕ້ອງການຄວາມລະມຸນ. ອະທິບາຍໄປນຳ ໄອໄປນຳ. ເປັນທີ່ຮຽບຮ້ອຍ ລຸກມື້ນີ້ເນາະ. ແລະ ນັ້ນກໍຄືວິທີການແຕ່ງໜ້າເນາະ ງ່າຍໆ ສະບາຍໆ ແຕ່ງໄດ້ທຸກມື້ ແຕ່ງອອກງານກໍໄດ້ແບບນີ້ເນາະ ຫຼືວ່າເຮົາຈະແຕ່ງໄປຊັອບປິງ ກິນເຂົ້າກັບໝູ່ ປາຕີ້ວັນເກີດເນາະ ແມ່ຄ້າວ່າໂອເຄຫຼາຍໆເນາະ. ຝາກຊ່ອງເດີ ສຳລັບທ່ານໃດທີ່ວ່າກຳລັງພັດທະນາຕົວເອງໃນການແຕ່ງໜ້າ ຢາກຮຽນຮູ້ວິທີການແຕ່ງໜ້າ ຫຼືວ່າແຕ່ງກາຍ ຫຼືວ່າເລືອກເຄື່ອງປະດັບເນາະ ຢ່າລືມມາພໍ້ກັນຢູ່ທີ່ YouTube Channel Lady Charm by Penny ຫຼື Facebook Fan Page Lady Charm by Penny ຄືກັນເນາະ. ດຽວແມ່ຄ້າຈະລົງລາຍລະອຽດໄວ້ທາງລຸ່ມຂອງນີ້ແຫຼະ ລຸ່ມໆນີ້ແຫຼະເນາະ. ສຳລັບມື້ນີ້ຈະໄປກ່ອນ ພົບກັນໃນຄລິບໜ້າ. ຢ່າລືມຕິດຕໍ່ ກົດໄລ ກົດແຊ